ພີ່ນ້ອງບ້ານເຮົາເນາະ ຕອນນີ້ໄດ້ເວລາແລ້ວ ເພິ່ນກຳລັງກຽມເຄື່ອນສົບຜູ້ພະອາຈານບຸນລັງ ອິນທະວົງ ເຈົ້າອາວາດວັດປ່າບ້ານດົງຫົງ ອອກຈາກຫໍພະເມມມາສູ່ ອອກຈາກສາລາມາສູ່ຫໍພະເມມ ບ່ອນຊິກຽມການສົ່ງສະການເນາະ ທັງພໍ່ອອກຕົນຍາດໂຍມ ທັງຜູ້ໃຫຍ່ ແລະກະພີ່ນ້ອງປ້ອງປາຍທີ່ໄດ້ບວດຈູງ ທາງການຈັດຕັ້ງແນວໂຮມທຸກພາກສ່ວນ ທາງບ້ານໜອງຫົງ ແລະ ຜູ້ມີໃຈສັດທາທີ່ມາຮ່ວມໃນງານຊາປະນະກິດສົບຂອງພະອາຈານບຸນລັງໃນມື້ນີ້ ທັງລູກໆຫຼານໆ ແລະ ພໍ່ຈົວບວດຈູງ ແມ່ຂາວບວດໃໝ່ ແລະກະແຂກຜູ້ມາຢາມເນາະ ກຳລັງເຄື່ອນສົບເພິ່ນຈາກສາລາລົງມາສູ່ຫໍພະເມມເນາະ ຄົນກະຍັງບໍ່ຫຼາຍເທື່ອເນາະ. ສຳລັບ ເນາະ ບັນຍາກາດການສົ່ງສະການຂອງເພິ່ນ ສິລິວັດເດີ ສິລິວັດ ມັກກະທາຍົກສິລິວັດເນາະ ຫາກະກຽມເນາະ ຈະໄດ້ມາເບິ່ງພິທີເນາະ ຈະໄດ້ມາເບິ່ງຄວາມພ້ອມ ມາເບິ່ງຄວາມເປັນລະບຽບຮຽບຮ້ອຍຈົບງາມ ເຮັດຖືກຕາມຮີດຕາມຄອງເນາະ ໄດ້ຈະເລີນພອນມາເບິ່ງສິລິວັດເດີ ສິລິວັດແນວໂຮມ. ທຸງໄປມອບໃຫ້ທາງເຂດ ນິມົນພະອາຈານສີມົນກໍໄດ້ ຮັບທຸງໄດ້ກໍໄດ້ ຫຼືວ່າພະອາຈານແມ້ວກໍໄດ້ເນາະ ມາຮັບທຸງ ແມ່ອອກກະຈະເລີນພອນ ເຊີນມານັ່ງປະຈຳທີ່. ເອົາ ຂັ້ນຕອນນີ້ຂໍຈົບໄວ້ເທົ່ານີ້ກ່ອນເນາະ ຫຼັງຈາກພິທີຕໍ່ໄປ ຂ້າພະເຈົ້າຈະຕິດຕາມຖ່າຍທອດສົດໃຫ້ອ້າຍນ້ອງໄດ້ເບິ່ງອີກເທື່ອໜຶ່ງເນາະ ຂໍຈົບ.